ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັບບ່າວນ້ອຍເນາະມື້ນີ້. ມື້ນີ້ບ່າວນ້ອຍກໍພາມາທ່ຽວອີກຈຸດໜຶ່ງເນາະ ຢູ່ສີຖານໃຕ້ເນາະ ພໍ່ແມ່ພີ່ນ້ອງ. ນີ້ກໍຄືຖະໜົນອຸໂມງ, ຖະໜົນອຸໂມງຕົ້ນໄມ້ ຊຶ່ງຈຸດທີ່ບ່າວນ້ອຍຢືນກໍຖືວ່າເປັນຈຸດທີ່ມີວິວທິວທັດສວຍງາມເນາະ, ຊຶ່ງມີຕົ້ນໄມ້ທັງສອງຂ້າງທາງ ຊຶ່ງເປັນຕົ້ນສາມສາທີ່ມີອາຍຸຫຼາຍປີ ທີ່ຍັງຖືກປົກປັກຮັກສາໄວ້ ແລະ ຕົ້ນສາມສາດັ່ງກ່າວທີ່ຢູ່ທາງຂ້າງທາງທັງສອງເບື້ອງ ກໍໄດ້ໂອບຫາກັນ ແລະ ກໍກາຍເປັນອຸໂມງຕົ້ນໄມ້ ເປັນອີກຈຸດແລນມາກໃນການຖ່າຍຮູບ ເປັນອີກຈຸດແລນມາກໃນການທ່ອງທ່ຽວ ຢູ່ທີ່ສີຖານໃຕ້ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເອົາເປັນວ່າເຮົາໄປຕິດຕາມລາຍລະອຽດກ່ຽວກັບແລນມາກຈຸດນີ້ ຈຸດທ່ອງທ່ຽວຈຸດນີ້ ວ່າຈະມີຄວາມໜ້າສົນໃຈຄືແນວໃດ. ມົນສະເໜ່ແຫ່ງອຸໂມງຕົ້ນໄມ້ທີ່ງົດງາມ. ລອງຄິດເບິ່ງວ່າຈະດີສ່ຳໃດ ຖ້າເຮົາໄດ້ຂັບລົດ ຫຼືວ່າຂີ່ລົດໄປຕາມເສັ້ນທາງທີ່ເຕັມໄປດ້ວຍຕົ້ນໄມ້ໃຫຍ່ ທີ່ພຽງພໍທີ່ຈະສ້າງເປັນອຸໂມງໃຫ້ຄວາມຮົ່ມເຢັນຈາກແສງແດດ. ນີ້ຄືພາບທີ່ທ່ານຈະໄດ້ພົບເຫັນເມື່ອໄປເຖິງອຸໂມງຕົ້ນໄມ້ສາມສາ, ເສັ້ນທາງທີ່ສວຍງາມ ເຊື່ອງຊ້ອນຢູ່ໃນຂົງເຂດທຳມະຊາດຂອງລາວ. ເມື່ອທ່ານຂັບລົດໄປຕາມເສັ້ນທາງທີ່ສະອາດ ແລະ ງຽບສະຫງົບນີ້, ທ່ານຈະໄດ້ສຳຜັດກັບບັນຍາກາດທີ່ເຢັນສະບາຍ ແລະ ເຕັມໄປດ້ວຍກິ່ນອາຍຂອງທຳມະຊາດ, ລືມຄວາມວຸ່ນວາຍຈາກຕົວເມືອງ. ຕົ້ນສາມສາທີ່ປົກຄຸມຢູ່ສອງຂ້າງທາງ ໄດ້ກາຍເປັນອຸໂມງສີຂຽວທີ່ໃຫ້ຄວາມຮູ້ສຶກເໝືອນຢູ່ໃນກັບເທບນິຍາຍ. ມັນຄືສະຖານທີ່ເໝາະສົມສຳລັບການຖ່າຍຮູບ ແລະ ເກັບພາບຄວາມຊົງຈຳທີ່ສວຍງາມ. ກິດຈະກຳທີ່ໜ້າສົນໃຈ, ນອກຈາກຄວາມສວຍງາມທີ່ເຫັນດ້ວຍສາຍຕາແລ້ວ, ເຮົາຍັງມີກິດຈະກຳອື່ນໆທີ່ສາມາດເຮັດໄດ້ຄື ຂີ່ລົດຖີບສຳຫຼວດ, ຂີ່ຊົມທິວທັດແບບຊ້າໆ, ສູບອາກາດທີ່ບໍລິສຸດ ແລະ ເພີດເພີນໄປກັບຄວາມງາມຂອງຕົ້ນໄມ້ທີ່ຢູ່ອ້ອມຮອບສອງຂ້າງທາງ. ຍ່າງຊົມທຳມະຊາດ, ຍ່າງຊົມທຳມະຊາດສຳລັບຜູ້ທີ່ມັກຄວາມສະຫງົບ. ທ່ານສາມາດຍ່າງໄປຕາມເສັ້ນທາງເພື່ອຊົມທິວທັດ ແລະ ຖ່າຍຮູບ. ມັນເປັນການພັກຜ່ອນທີ່ເຮັດໃຫ້ສົດຊື່ນ. ການຖ່າຍຮູບເຊລຟີ ຫຼື ຮູບພຣີເວັດດິງ ຫຼື ຖ່າຍຮູບທົ່ວໄປດ້ວຍແສງທີ່ລອດຜ່ານງ່າໄມ້ລົງມາ. ສະຖານທີ່ນີ້ເໝາະແກ່ການຖ່າຍຮູບເພື່ອເກັບຄວາມຊົງຈຳທີ່ສວຍງາມໄວ້. ການເດີນທາງໄປອຸໂມງຕົ້ນໄມ້ສາມສາແຫ່ງນີ້ແມ່ນງ່າຍດາຍ ແລະ ສະດວກສະບາຍ. ທ່ານສາມາດຂັບລົດ ຫຼື ຂີ່ລົດຈັກຈາກຕົວເມືອງເພື່ອເຂົ້າໄປເຖິງໄດ້ຢ່າງສະດວກ. ເມື່ອທ່ານໄປເຖິງແລ້ວ, ທ່ານຈະໄດ້ສຳຜັດກັບຄວາມງຽບສະຫງົບ, ຄວາມງາມຂອງທຳມະຊາດທີ່ບໍ່ສາມາດຫາຊື້ໄດ້. ສະນັ້ນ, ຖ້າທ່ານກຳລັງຊອກຫາສະຖານທີ່ທີ່ສາມາດຜ່ອນຄາຍຈາກຄວາມວຸ່ນວາຍ ຫຼື ເຊື່ອມຕໍ່ກັບທຳມະຊາດ, ອຸໂມງຕົ້ນໄມ້ສາມສານີ້ແມ່ນຄຳຕອບທີ່ດີສຳລັບທ່ານ. ສະຖານທີ່ກໍຕັ້ງຢູ່ສີຖານໃຕ້ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ທ່ານຄວນຫາໂອກາດ ແລະ ເວລາໄປສຳຜັດເບິ່ງຈັກຄັ້ງ ແລ້ວທ່ານຈະບໍ່ຜິດຫວັງ. ສະຖານທີ່ແຫ່ງນີ້ມີລັກສະນະທຳມະຊາດທີ່ສວຍງາມ ແລະ ຕິດກັບແມ່ນ້ຳຂອງ, ຖືວ່າມີທ່າແຮງສູງຫຼາຍໃນການພັດທະນາກາຍເປັນແຫຼ່ງທ່ອງທ່ຽວ ຫຼື ສວນສາທາລະນະໃນອະນາຄົດ. ແນວຄວາມຄິດການພັດທະນາທັງສອງແບບ ລ້ວນແຕ່ເປັນເລື່ອງທີ່ໜ້າສົນໃຈ. ໜຶ່ງ ຄືການພັດທະນາໃຫ້ກາຍເປັນແຫຼ່ງທ່ອງທ່ຽວທຳມະຊາດໃໝ່ໃກ້ຕົວເມືອງ, ເນັ້ນໃສ່ການອະນຸລັກສິ່ງແວດລ້ອມໃຫ້ກາຍເປັນສະຖານທີ່ສຳຄັນສຳລັບການພັກຜ່ອນ, ການອະນຸລັກອຸໂມງຕົ້ນໄມ້ໃຫ້ຄົງຢູ່, ໂດຍມີການສ້າງທາງຍ່າງ, ຈຸດນັ່ງພັກຜ່ອນ ແລະ ບ່ອນຖ່າຍຮູບ. ພ້ອມກັນນັ້ນຍັງສາມາດຈັດເປັນສະຖານທີ່ສຶກສາທຳມະຊາດ ແລະ ປູກຈິດສຳນຶກດ້ານສິ່ງແວດລ້ອມອີກດ້ວຍ. ສອງ ການພັດທະນາເປັນສວນສາທາລະນະແຄມຝັ່ງຂອງ ໂດຍສົ່ງເສີມໃຫ້ປະຊາຊົນເຂົ້າມາໃຊ້ສອຍພື້ນທີ່, ອອກກຳລັງກາຍ, ພັກຜ່ອນຢ່ອນໃຈຕາມຄວາມສະດວກ. ຄຽງຄູ່ກັນນັ້ນກໍສາມາດເພີ່ມສະຖານທີ່ຫຼິ້ນຂອງເດັກນ້ອຍ, ທາງຍ່າງ, ທາງຂີ່ລົດຖີບ, ບ່ອນຈອດລົດ ຫຼື ບ່ອນພັກລົດ, ລວມໄປເຖິງພື້ນທີ່ໄວ້ເຮັດກິດຈະກຳຕ່າງໆເພື່ອສຸຂະພາບ. ສະຖານທີ່ຕັ້ງຢູ່ຕິດກັບແມ່ນ້ຳຂອງ ເປັນຈຸດເດັ່ນທີ່ສຳຄັນ ຍ້ອນມີທິວທັດທີ່ສວຍງາມ. ນອກຈາກຊົມຄວາມງາມຂອງອຸໂມງຕົ້ນສາມສາ, ຍັງສາມາດຊົມວິວທິວທັດຂອງແມ່ນ້ຳຂອງໄດ້ອີກ. ການຕັດສິນໃຈວ່າຈະພັດທະນາໄປໃນທາງທິດໃດ ແມ່ນຂຶ້ນກັບເງື່ອນໄຂ ຫຼື ການປະເມີນສະພາບພື້ນທີ່ຕົວຈິງ. ເປັນຕົ້ນແມ່ນ ຂະໜາດພື້ນທີ່, ຄວາມແຂງແຮງຂອງຕົ້ນໄມ້, ຄວາມສ່ຽງຈາກການຂຶ້ນລົງຂອງລະດັບນ້ຳຂອງ. ແນ່ນອນວ່າຖ້າມີການພັດທະນາ ຕ້ອງເວົ້າເຖິງງົບປະມານ ແລະ ແຜນການ. ການພັດທະນາເປັນສວນສາທາລະນະອາດຈະຕ້ອງໄດ້ລົງທຶນສູງ ຫຼື ໄດ້ຮັບການຊ່ວຍເຫຼືອຈາກພາກສ່ວນຕ່າງໆ, ຄວາມຕ້ອງການຂອງຊຸມຊົນ ແລະ ນະໂຍບາຍຂອງທ້ອງຖິ່ນ. ສະຫຼຸບລວມແລ້ວ, ອະນາຄົດຕໍ່ໜ້າແມ່ນມີຄວາມເປັນໄປໄດ້ສູງທີ່ຈະພັດທະນາໃຫ້ກາຍເປັນສະຖານທີ່ພັກຜ່ອນ. ພຽງແຕ່ຕ້ອງມີການວາງແຜນທີ່ດີເພື່ອສ້າງໂສມໜ້າໃໝ່ໃຫ້ກັບສະຖານທີ່ແຫ່ງນີ້ ກາຍເປັນຈຸດໝາຍຂອງທຸກຄົນ, ຊຸມຊົນ ແລະ ຄົນຮັກທຳມະຊາດ.